ຊິປີ້ງເຂົ້າຈີ່ກ່ອນເດີພີ່ນ້ອງ. ຂ້ອຍຢູ່ສະຫວັນຊັນຟ້າໄປໄດ້ດຽວນີ້ ຄືຂ້ອຍເວົ້າລະມັນຮ້ອນຢູ່ຕາລ່າງ. ເຮັດໄວ້ແລ້ວກໍເອົາໄວ້ຊອຍ ຊອຍມັນເປັນປຽງ ແລ້ວເຮົາປີ້ງກິນຕອນເຊົ້ານະ. ນີ້ ຊິປີ້ງສອງກ້ອນບໍ່ ຫຼືວ່າກ້ອນດຽວກ່ອນ. ຂ້ອຍຊິເອົາມາລຽນໄວ້ກ່ອນເດີ ຄັນຊິປີ້ງໄດ້ບໍ່ສອງກ້ອນ. ເພາະວ່າເຕົາຂ້ອຍມັນນ້ອຍໆ ແລ້ວຂ້ອຍຊິປີ້ງໄດ້ບໍ່ເດີພີ່ນ້ອງ. ເອົາໃສ່ກ່ອນ ວ່າຊິໄດ້ຫຼືບໍ່ໄດ້. ຕົ້ມຊິຈີບກັນໂພດບໍ່ຈະວ່າ. ນີ້ນະ ເຮົາຢາກປີ້ງໃສ່ກັບນີ້ກໍໄດ້ ແຕ່ວ່າຂ້ອຍບໍ່ປີ້ງ ເພາະວ່າຂ້ອຍບໍ່ໄດ້ເຮັດອັນເຂົ້າຈີ່ແບບນັ້ນປີ້ງຫັ້ນນະ. ເບິ່ງ ຂ້ອຍຊິເອົາຕັ້ງໃສ່ກັນລອງເບິ່ງກ່ອນເດີ ມັນຊິໄດ້ເຂົ້າໄດ້ບໍ່. ມັນຢູ່ຕາລ່າງ ຫ້ອຍເຕົາມັນໃຫຍ່ເນາະ ພັດຮ້ອນ ຂ້ອຍກໍເລີຍວ່າບໍ່ຢາກນັ້ນຊະ ກໍເລີຍມາປີ້ງນີ້ຊະ. ລອງເບິ່ງພີ່ນ້ອງ ຄັນວ່າມັນອັນນັ້ນຫັ້ນ ຄັນວ່າເພິ່ນອັນນັ້ນ ເຮົາກະເອົາອອກກໍໄດ້. ຄັນວ່າບັດເພິ່ນໄຂ່ຂຶ້ນ ເຮົາກໍເອົາອອກ. ເຮົາຊິເອົາລອງເບິ່ງກ່ອນ ວ່າເພິ່ນຊິເວີກດີບໍ່. ລອງເບິ່ງກ່ອນ. ຄັນເຮົາຢາກນັ້ນ ເຮົາກໍເອົາເຂົ້າອັນນີ້ໃສ່ ແຕ່ວ່າຂ້ອຍບໍ່ໄດ້ເຮັດເຂົ້າຈີ່ແບບນັ້ນ ເພາະວ່າມັນ ອັນນະພີ່ນ້ອງເອີຍ. ຕັ້ງໂມງກ່ອນເດີ. ຂ້ອຍຊິໃສ່ປະມານ ຊິປະມານນີ້ແຫຼະພີ່ນ້ອງ ເພາະວ່າຂ້ອຍຊິໃສ່ 350 ແລ້ວຂ້ອຍຊິເອົາລົງຕ່ຳກວ່ານີ້. ອັນນີ້ຂ້ອຍກໍຊິໃສ່ປະມານ 29 ເນາະ. ອັນນີ້ບີບປາຫັ້ນ ແຕ່ຮອດ 29 ນາທີມັນກະຊິສຸກຫຼືດິບ ເຮົາກໍເບິ່ງເອົາ. ເພາະເຕົາໄຟຟ້ານີ້ຫັ້ນ ເຕົາຢູ່ລຸ່ມຫັ້ນ ເຕົາແກັສນະ ຂ້ອຍໃສ່ 400 ເນາະ. ນີ້ຂ້ອຍໃສ່ແຕ່ເທົ່ານີ້ ມັນແຮງກວ່າເຕົາແກັສເຮົາໄດ໋ ອັນນີ້ນະ. ຖ້າເບິ່ງຕິດຕາມພີ່ນ້ອງ. ພີ່ນ້ອງເດ້ ຂ້ອຍໃສ່ 29 ນາທີເນາະ. ບັດນີ້ມັນຢູ່ 10 ນີ້ເດ້. ຂ້ອຍຊິປືດເບິ່ງໃຫ້ພວກເຈົ້າເບິ່ງວ່າມັນຮອດໃສນີ້ເດ້. ວ່າສ່ຳນີ້ເຫັນແລ້ວ. ເບິ່ງ ຂ້ອຍຊິເອົາອອກມາໃຫ້ເບິ່ງ ນັ້ນກໍ ເພາະວ່າຂ້ອຍຊິປີ້ນເພິ່ນໄດ້ບາດນີ້ນະ. ຂ້ອຍຊິປີ້ນ ຂ້ອຍຢ້ານມັນເພິ່ນ ໃຫ້ເພິ່ນສຸກສະເໝີນະ. ເດ້ ເຫັນແລ້ວ ເດ້ ນີ້ ແລ້ວຂ້ອຍຊິປີ້ນ ຂ້ອຍຊິເອົາອັນຖົງອັນນີ້ອອກ ແລ້ວຂ້ອຍຊິເອົາເຂົ້າປີ້ນອີກໃໝ່ເດ້ພີ່ນ້ອງ. ເຫັນບໍ່ພີ່ນ້ອງ? ບັດນີ້ຂ້ອຍຊິດຶງອອກ ແລ້ວຂ້ອຍຊິໄປປີ້ງອີກ. ຂ້ອຍຊິໃຫ້ເພິ່ນກອບຫັ້ນນະ ໃຫ້ເພິ່ນຜ່ອຍ ໃຫ້ເພິ່ນສຸກ ໃຫ້ເພິ່ນສຸກໄວ້ທາງຫຼັງມັນນີ້ເດ້. ເພາະວ່າຂ້ອຍເຮັດມື້ນີ້ ຂ້ອຍຊິເຮັດສາມກ້ອນ ນີ້ ແລ້ວຂ້ອຍຊິເຂົ້າໄປໃໝ່ອີກ ປີ້ງໃໝ່ອີກ. ປີ້ງໃຫ້ເພິ່ນນັ້ນ ບັດນີ້ໃຫ້ເພິ່ນກອບ. ແຕ່ຍັງອີກຖົງນີ້ ຍັງໂຕນີ້ອີກນີ້ ກ້ອນນີ້ອີກນີ້ ກ້ອນບັກໃຫຍ່ໂຕນີ້ກໍໄດ້ນີ້. ຍັງຊິເອົາໂຕນີ້ເຂົ້າໄປອີກ. ຂ້ອຍເຮັດສາມກ້ອນໄວ້ ມັນຈັ່ງໄດ້ກິນຫຼາຍ. ຊັ້ນລະ. ປີ້ງໄປຈົນວ່າເພິ່ນສຸກພຸ້ນລະບາດນີ້ ຈົນວ່າເພິ່ນນັ້ນ. ເອົາໂຕນີ້ເຂົ້າເບິ່ງ ຊິຈໍ້ເຂົ້າໄປໃຫ້ເບິ່ງໃກ້ໆ ກໍ 7 ນາທີນະ. ເອົາອອກໄປກະຫຼາຍເຕີບ ຫາກເບິ່ງແລ້ວເຕົາມັນບໍ່ຢາກຄືກັນນະພີ່ນ້ອງເອີຍ. ສຸກບໍ່ຄືກັນ. ເບິ່ງວ່າເພິ່ນຊິສຸກ ຊິເປັນຈັ່ງໃດ. ນີ້ ໄຟນີ້ຂ້ອຍຊິອັບເພິ່ນຂຶ້ນອີກເດີ ແຕ່ດຽວນີ້ຂ້ອຍໃສ່ 350 ແມ່ນບໍ່? ວັນນີ້ຂ້ອຍຊິອັບຂຶ້ນອີກ ເພາະວ່າຂ້ອຍຊິໃຫ້ເພິ່ນອັນເບີນໃຫ້ມັນໄໝ້ຂຶ້ນນະ. ຂ້ອຍຊິເອົາອັບຂຶ້ນ ນີ້ ອັບເທມເປີເຈີຕົວເທິງ. ຂ້ອຍຊິເອົາ 380 ບາດນີ້ ເພາະວ່າຂ້ອຍຊິໃຫ້ເພິ່ນໄໝ້ເຂົ້າຫັ້ນນະ. ເບິ່ງເດີພີ່ນ້ອງ ບາດນີ້ສຸກແລ້ວບໍ່? ເບິ່ງເດີ ເບິ່ງເດີ ກະສີເບິ່ງເດີປ້າພຸ້ນເດ້. ບາດນີ້ ນີ້ກໍຊິເອົາເຂົ້າອີກ ຍັງກ້ອນໜຶ່ງເດ້. ເຮີ້ຍ ເບິ່ງກະສີ ເຂົ້າຈີ່ອີເລົາ ເຂົ້າຈີ່ໄທຕາຂາມ. ຊິຖອກກ່ອນເດີພີ່ນ້ອງເດີ. ບາດນີ້ຖອກອອກແລ້ວ ຂ້ອຍຊິເອົາໂຕໜຶ່ງເຂົ້າອີກ. ຕອນນັ້ນກໍເອົາເຂົ້າຈັ່ງຊັ້ນແລ້ວ ບໍ່ຄ່ອຍດຶງເຈ້ຍອອກ ແນວນັ້ນແຫຼະ. ນີ້ກໍຊິເອົາກ້ອນໂຕນີ້ເຂົ້າອີກນີ້ ແລ້ວແລ້ວສອງ ເອົາຂຶ້ນເທິງນີ້ກ່ອນ ກໍຊິເອົາຕັ້ງໃສ່ ສ່ວນໂຕນີ້ໃສ່ເພິ່ນເປັນກ້ອນປ້ອມເດີ ໂຕນີ້ນະ. ກໍໃສ່ເພິ່ນເປັນກ້ອນປ້ອມໂຕນີ້ຫັ້ນນະ ໂຕນັ້ນເຮົາໃສ່ໂຕສີຍາວໆເນາະ ນີ້ ເອົາໄປນີ້ ເຮົາກໍຕັ້ງສະໂມງຄືເກົ່າຫັ້ນແຫຼະ ໃສ່ຄືເກົ່າມັນແຫຼະ ອັນນີ້ກໍໄດ້ ໃສ່ວັນນີ້ກໍໂຕນີ້ກໍໃສ່ ກໍຊິໃສ່ເກົ່າໄປແລ້ວ ເຮົາກໍ 29 ເນາະ ກໍໃສ່ 29 ວັນນີ້ຂ້ອຍຊິເອົາອັບຂຶ້ນອີກ ໃຫ້ມັນຂຶ້ນໄຮໂຕນີ້ເລີຍ ໃຫ້ມັນຢູ່ 170 ອັນນີ້ເຮົາຊິໃສ່ 29 ນາທີ ປີ້ງໂຕນີ້ມັນຊິອອກມາກ້ອນປ້ອມໆ ບາດນີ້ຖ້າເບິ່ງມັນເປັນກ້ອນແນວໃດ ຖ້າເບິ່ງໄປຕິດຕາມໄປພີ່ນ້ອງເອີຍ. ໂອເຄ ນີ້ຂ້ອຍກໍເອົາລົງມາໄວ້. ພວກນີ້ກໍເປັນໜ້າຕາຈັ່ງຊີ້ ໂອ້ ນີ້ໜ້າຕາເປັນຈັ່ງຊີ້ ໄດ້ສອງກ້ອນ ເບິ່ງຄືກະຊິ ແລ້ວກໍໄວ້ຊອຍ ແບບຍາມຕອນເຊົ້າຊອຍເປັນຜານ ເປັນຜານ ຜານແລ້ວກໍປີ້ງໃສ່ອັນນັ້ນ ແລ້ວກໍກິນກັບຮັນນີຮັນນາ ໃສ່ກິນກັບເຂົ້າຟອກຄອຟຟີເດີພີ່ນ້ອງເອີຍ. ລຳເຜົາເຂົ້າຈີ່ກ່ອນເດີ ກະຊີເອີຍ ກູຊິລຳເຜົາເຂົ້າຈີ່ກ່ອນເດີ ປ້າເອີຍ ຊິລຳກ່ອນ ນັ່ງຢູ່ເທິງສະຫວັນພີ້ໄດ໋ຂ້ອຍ. ອ້າຍເອີຍ ນ້ອງມາຄິດຮອດອ້າຍ ຄວນຊິໄວ້ພັດເປັນໂງ່ນແທ້ເດອັນຍາເອີຍ. ອ້າຍເອີຍ ຫວນສີບາງປານແຜ່ນເຈ້ຍ ມາໜັກໜາເຂົ້າຊ້ຳໜ່ວຍຜູ້ເດນາ. ໂອ້ຍນາ. ໄດ້ເຫັນໂມງຢູ່ບໍ່ພີ່ນ້ອງ? ພຸ້ນໂມງມັນຫັ້ນເດ ຫາກໍຕັ້ງ ຍັງເຫຼືອ 14 ເດ້. ເບິ່ງນາງກະສີເອີຍ ເບິ່ງເດີ ຂ້ອຍຊິດຶງຜ້າອອກ ບາດນີ້ມັນນີ້ແຫຼະ ຂ້ອຍຊິດຶງອັນນີ້ອອກ ເພາະຂ້ອຍຊິໃຫ້ເພິ່ນນັ້ນກອບເຂົ້າໄປ. ອ້າວ ຄືດຶງບໍ່ຢາກອອກພີ່ນ້ອງ ບາດນີ້ຄືດຶງບໍ່ຢາກອອກປານໃດເນາະ. ເດ້ ເດ້ ແນວປະໃຫ້ເພິ່ນ ໃຫ້ປີ້ນຂ້າງນີ້ ໃຫ້ເພິ່ນແຫ້ງເຂົ້າຂ້າງນີ້ອີກ ມັນຈັ່ງແຊບ. ເພາະເຮົາປີ້ນມັນເດ້. ຕອນນີ້ກໍຖ້າໃຫ້ເພິ່ນໄປຕໍ່ບາດນີ້ພີ່ນ້ອງເອີຍ. ນັ່ງເຜົາເຂົ້າຈີ່ກໍລຳພີ່ນ້ອງເອີຍ ລຳເກືອດໄປຫາຄວາຍ ລຳໄປຫາຄວາຍກ່ອນເດີປ້າເດີ ກະຊິເອີຍ ກູຊິລຳໄປຫາຄວາຍກ່ອນ. ກູນັ່ງຢູ່ຜູ້ດຽວຢູ່ຊັ້ນຟ້າ ເບີດກ້ອນເຂົ້າຈີ່ແລ້ວ ໂຕນີ້ກໍແປວ່າໄດ້ລົງຕະລາງ. ລຳກໍເດີ ຄວາຍອັນຢາກພັງກໍພັງ ບໍ່ພັງກໍບໍ່ພັງ. ອ້າຍເອີຍ ຢ່າມາຕົວະນ້ອງຖ້າ ເສຍເວລາເວົ້າຜູ້ໃໝ່ເດີ. ຕົວະໃຫ້ນ້ອງໄປຢ່າຊູ້ ມາແລ້ວອ້າຍບໍ່ເອົາລະນາ. ພໍນີ້ແຫຼະເດີພີ່ນ້ອງເດີ ຢ່າພັງຫຼາຍ ມັນຊິອຸກອັ່ງ. ເດ້ພີ່ນ້ອງ ແລ້ວໂຕນີ້ຂ້ອຍໃສ່ໄຟ 370 ເດີ ແລ້ວກໍໃສ່ 29 ນາທີ ກໍກ້ອນໜຶ່ງ ກ້ອນດຽວເດ້ ເຫັນບໍ່? ເດ້ ເຫັນບໍ່ກະຊີ ເຫັນບໍ່ປ້າ? ອັນເດ້ ໂຕນີ້ກ້ອນດຽວ ປີ້ງໂຕນັ້ນສອງກ້ອນ ເກືອບຄວ່ຳເດ້. ງາມບໍ່? ກ້ອນເຂົ້າຈີ່ ເຂົ້າຈີ່ລາວ ຈັ່ນລະ ດຽວໄປຖອກກ່ອນເດີພີ່ນ້ອງ ບາດນີ້. ນີ້ແລ້ວລະພີ່ນ້ອງ ສາມກ້ອນເດ້ ໂຕນີ້ປ່ຽນປີ້ງສຸດທ້າຍນີ້ເດ້ ວ່າ ໂອ້ຍ ໂຕນີ້ຫັ້ນ ໂຕນີ້ໃຫ້ເພິ່ນປີ້ງນຳກັນສອງກ້ອນເສຍ ກ້ອນຍາວໆນີ້ເດ້ ແລ້ວນາງກະສີເບິ່ງຂອງອີເລົາ ພຸ້ນ ຈີ່ໄທຕາຂາມເດີ. ຢ່າວ່າແຕ່ແກ້ວເຮັດເປັນ ຢ່າວ່າແຕ່ໃຜເຮັດເປັນເດ້ ຂ້ອຍກໍເຮັດເປັນຄືກັນໄດ໋. ໂອເຄເດີ ຂອບອົກຂອບໃຈຜູ້ໃດມາຕິດຕາມເດີ ໝູ່ຄູ່ກໍໄດ້. ຂ້ອຍແຮງຄົນອັນຫວຽດນາມກະນຳຂ້ອຍ ກະຕິດຕາມຂ້ອຍບັກຫຼາຍໄດ໋ ຢູ່ອັນຊ່ອງຢູທູບຂ້ອຍກໍໄດ້. ເອົາ ບາຍບາຍ. ໄວ້ຊອຍກິນຕອນເຊົ້າ ຕອນເຊົ້າຊິເຮັດຄລິບໃໝ່ເດີ ເພາະວ່າຊິຊອຍແລ້ວຊິປີ້ງໃຫ້ເບິ່ງພີ່ນ້ອງ. Good morning ພີ່ນ້ອງ. ຕຽມນັ້ນກ່ອນ ປາດເຂົ້າຈີ່ກ່ອນເດີ ປາດເຂົ້າຈີ່ປີ້ງ ອັນກິນຕອນເຊົ້າ ຕອນເຊົ້າອັນປີ້ງໃຫ້ບັກຫຼ້າແດ່ ແລ້ວກໍຊິປີ້ງກິນໂຕເອງ. ປາດຊີ້ນໜາໆນະພີ່ນ້ອງ ປີ້ງມັນຈັ່ງນັ້ນ ເຮັດຫວານນີ້ ນີ້ກະຈີ່ກະ ເຮົາຕັດຈັ່ງຊີ້ ສ່ຳເຮົາຊິປີ້ງກິນພີ່ນ້ອງ ປີ້ງສ່ຳເຮົາປີ້ງກິນ ກາຍຫັ້ນເຮົາຈະອັນນັ້ນ ອັນນັ້ນເຮົາກໍໄວ້ມັນໃສ່ຖົງຢາງຊິບລັອກ ແລ້ວເຮົາກໍເຂົ້າໄວ້ຊ່ອງແຂງ ບາດນັ້ນເຮົາກໍເອົາມາປະໄວ້ ເຮົາກໍປີ້ງຕອນເຊົ້າກໍກິນໄດ້ຄືກັນ. ນີ້ອັນປີ້ງເດີ ອັນຂ້ອຍຊິປີ້ງກ່ອນລົງຫົວນີ້ ຂ້ອຍຊິໃສ່ 2 ນາທີ. ຕົກລົງໄປຈັ່ງຊີ້ກໍຊ່າງມັນ ຢາກຕົກຈັ່ງຊີ້ກໍຊ່າງມັນ ຢາກລົງຂ້າງກໍລົງ ງຽບລົງຊີ້ລະ ຊີ້ລະ ຍັງບໍ່ໄດ້ສຽບໄຟພີ່ນ້ອງເອີຍ. ໄປໃສ່ 2 ນາທີ ແລ້ວເບິ່ງວ່າຊິລຸກ. ລຸກໄປໄດ້ຂຶ້ນໆ ນະເດີພີ່ນ້ອງເດ້. ຕັ້ງແຕ່ວ່າຂອງເຂົ້າຈີ່ນະມັນລຸ່ມຫຼາຍເດ້ ຄັນວ່າຢາກໃຫ້ເພິ່ນໄໝ້ກວ່ານີ້ຫັ້ນນະ ຢາກໃຫ້ໄໝ້ກວ່ານີ້ນີ້ ເຮົາກໍລົງອີກກໍໄດ້ 2 ນາທີ ຄັນຊິເວົ້າໃສ່ 3 ນາທີພໍດີ. ກໍຊິໃສ່ 3 ນາທີບາດ. ໃສ່ 3 ນາທີ ເຮົາບິດເອົາຢູ່ນີ້ ແລ້ວກໍໂຕນີ້ກໍ ເຮົາບໍ່ຢາກໃຫ້ມັນ ຢາກໃຫ້ມັນແຫ້ງຫຼາຍກໍປີ້ງອີກນະພີ່ນ້ອງ. ນີ້ຂ້ອຍຊິໃສ່ 3 ນາທີບາດ. ມາເດີຫຼ້າ ມາກິນເດີ. ຊິປີ້ງໃຫ້ເພິ່ນແຫ້ງ ຖ້າເບິ່ງ 3 ນາທີອີກ. ຕາຍ ເຖົ້າຫຼ້າເພິ່ນຊິກິນແລ້ວເພິ່ນຊິໄປວຽກການເພິ່ນ. ອັນນີ້ພີ່ນ້ອງ ນີ້ແມ່ໃສ່ 2 ນາທີ ໂຕນັ້ນແມ່ໃສ່ 3 ນາທີ. ນີ້ຄັບ ນີ້ເຖົ້າຫຼ້າກິນ ຊິເຮັດເອງ ແຊບ ກິນແລ້ວກະ ຫຼ້າກິນ ເອົາເບິ່ງຫຼ້າກິນ ຈີ່ຊາຫຳນີ້. ວ້າວ ແຊບ. ໂຕນີ້ຊິປີ້ງໃຫ້ມັນໄໝ້ແດ່ ໂຕນີ້ມັນໄໝ້ ມັນເລະເປັນ 3 ນາທີ ໂຕນັ້ນ 2 ເປັນໃດ ຈະລູກວ່າ 2 ນາທີພໍດີບໍ່? ພໍດີ ເນາະ. ແຊບ. ຄັນ 3 ນາທີຢ່າວ່າມັນໄໝ້ໂພດບໍ່? ສູດໜຶ່ງແມ່ໃສ່ 4 ນາທີ ຕອນມັນໃໝ່ໆນະ. ແມ່ໃສ່ 3 ນາທີເບິ່ງ. ນີ້ກໍຮັນນີຊື້ມາຕັ້ງແຕ່ນ້ຳເຜິ້ງ ແບລັກແບັກ. ໂອເຄພີ່ນ້ອງ ເທົ່ານັ້ນເດີ ມື້ນີ້ຫາກິນເຂົ້າຈີ່ ຈີ່ໃສ່ຮັນນີ. That's all for today, everyone. I ate bread with honey. ໂອເຄ ຂອບໃຈທຸກຄົນທີ່ຕາມມາເບິ່ງເດີ ບາຍ. ເບິ່ງ ຕົວ 3 ນາທີອັນນີ້ ແຕ່ຊິໃຫ້ເບິ່ງ 3 ນາທີຕໍ່. ໂອເຄ ເບິ່ງ 3 ນາທີຕໍ່ພີ່ນ້ອງ ເບິ່ງນຳກໍຊິເປັນແບບ ມັນ ເຈົ້າໄປວຽກກໍຊັ້ນ. ໂອເຄ ອັນນີ້ຂຶ້ນແລ້ວເດ້ ນີ້ 3 ນາທີ ເບິ່ງ ຖ້າເບິ່ງກ່ອນ ເຈົ້າວຽກໄປກໍໄດ້ 3 ນາທີນີ້ມັນຊິໄດ້ສ່ຳໃດ? ສາທຸ ສາທຸ ຂ້ອຍຊິຖອກເອົາ ຂ້ອຍຈົກຈັ່ງໄຟໄໝ້ນີ້ເດ້ 3 ນາທີກໍພໍດີເນາະຫຼານເນາະ. ພໍດີ. 3 ນາທີ ລູກຊິເອົາອີກບໍ່? ອໍ ເນາະ ພໍ. ໂອເຄ ໂອເຄ thank you ພີ່ນ້ອງ. ໂອເຄ thank you for watching, everyone.